ອະທິບາຍຄຳວ່າ ລູກໄປຮຽນຈ່າຍເງິນເປັນລ້ານ, ພໍ່ແມ່ຢູ່ບ້ານໃສ່ເກີບແຕະສອງສີ. ຂໍຂອບໃຈສຳລັບຄຳເວົ້າດີໆ ແລະ ເປັນຄຳເວົ້າທີ່ສຽບແທງຫົວໃຈຂອງຜູ້ເປັນລູກທີ່ສຸດ. ຄຳເວົ້ານີ້ມີຄວາມໝາຍຢ່າງເລິກເຊິ່ງ ແລະ ກວ້າງຂວາງຫຼາຍ. ຄຳສຸພາສິດນີ້ໝາຍເຖິງຄວາມເສຍສະຫຼະຂອງພໍ່ແມ່ເພື່ອການສຶກສາຂອງລູກ. ມັນສະທ້ອນໃຫ້ເຫັນສະພາບຄວາມເປັນຈິງຂອງຫຼາຍຄອບຄົວໃນສັງຄົມ. ໜຶ່ງ, ຄວາມເສຍສະຫຼະ. ພໍ່ແມ່ເອົາເງິນທັງໝົດໄປໃຊ້ຈ່າຍເພື່ອການສຶກສາຂອງລູກ, ເຖິງແມ່ນວ່າຕົນເອງຈະຕ້ອງດຳລົງຊີວິດຢ່າງປະຢັດ. ສອງ, ຄວາມແຕກຕ່າງລະຫວ່າງລຸ້ນຄົນ. ລູກໄດ້ຮັບໂອກາດໃນການສຶກສາທີ່ດີກວ່າ, ໃນຂະນະທີ່ພໍ່ແມ່ອາດບໍ່ໄດ້ຮັບໂອກາດແນວນັ້ນໃນເມື່ອກ່ອນ. ສາມ, ຄວາມຫວັງສຳລັບອະນາຄົດທີ່ດີກວ່າ. ພໍ່ແມ່ລົງທຶນໃນການສຶກສາຂອງລູກ, ໂດຍຫວັງວ່າມັນຈະນຳໄປສູ່ຊີວິດທີ່ດີກວ່າໃນອະນາຄົດ. ສີ່, ຄວາມບໍ່ສົມດຸນທາງເສດຖະກິດ. ສະແດງໃຫ້ເຫັນເຖິງຄວາມແຕກຕ່າງລະຫວ່າງຄ່າໃຊ້ຈ່າຍໃນການສຶກສາທີ່ສູງ ແລະ ສະພາບຄວາມເປັນຢູ່ທີ່ທຸກຍາກຂອງຄອບຄົວ. ຫ້າ, ຄວາມຮັກ ແລະ ຄວາມເອົາໃຈໃສ່. ສະແດງໃຫ້ເຫັນວ່າພໍ່ແມ່ເຕັມໃຈທີ່ຈະສະຫຼະຄວາມສະດວກສະບາຍຂອງຕົນເອງເພື່ອປະໂຫຍດຂອງລູກ. ໃນຊີວິດຈິງ, ສະພາບການນີ້ສາມາດພົບເຫັນໄດ້ໃນຫຼາຍຄອບຄົວ, ໂດຍສະເພາະໃນປະເທດກຳລັງພັດທະນາ ຫຼື ໃນຄອບຄົວທີ່ມີລາຍໄດ້ຕ່ຳ. ພໍ່ແມ່ອາດຈະເຮັດວຽກຫຼາຍຊົ່ວໂມງ, ປະຢັດຄ່າໃຊ້ຈ່າຍສ່ວນຕົວ ຫຼື ແມ່ນແຕ່ກູ້ຢືມເງິນເພື່ອສົ່ງລູກໄປຮຽນໃນໂຮງຮຽນ ຫຼື ມະຫາວິທະຍາໄລທີ່ດີ. ເຖິງຢ່າງໃດກໍຕາມ, ມັນກໍສາມາດນຳໄປສູ່ຄວາມກົດດັນທາງການເງິນ ແລະ ອາລົມໃນຄອບຄົວ ແລະ ອາດສ້າງຄວາມຄາດຫວັງທີ່ສູງສຳລັບລູກ. ການປຽບທຽບຄຳສຸພາສິດນີ້ກັບຊີວິດຈິງ, ການເມືອງ ແລະ ຄວາມສຳພັນແມ່ນເປັນແງ່ມຸມທີ່ໜ້າສົນໃຈ. ໜຶ່ງ, ການເມືອງ. ຜູ້ນຳ ແລະ ປະຊາຊົນ. ຜູ້ນຳອາດຈະໃຊ້ຊັບພະຍາກອນຢ່າງຫຼວງຫຼາຍເພື່ອໂຄງການຂະໜາດໃຫຍ່, ໃນຂະນະທີ່ປະຊາຊົນທົ່ວໄປອາດຈະຍັງຢູ່ໃນສະພາບຍາກລຳບາກ. ນະໂຍບາຍການສຶກສາ. ລັດຖະບານອາດຈະທຸ່ມເທງົບປະມານຈຳນວນຫຼາຍເພື່ອການສຶກສາ, ແຕ່ຂະແໜງການອື່ນໆອາດຈະຖືກເບິ່ງຂ້າມ. ຄວາມບໍ່ສະເໝີພາບ ສະທ້ອນໃຫ້ເຫັນຄວາມແຕກຕ່າງລະຫວ່າງຊົນຊັ້ນໃນສັງຄົມ, ເຊັ່ນ ຊົນຊັ້ນສູງມີໂອກາດເຂົ້າເຖິງການສຶກສາທີ່ດີກວ່າ. ສອງ, ຄວາມສຳພັນ. ການເສຍສະຫຼະເພື່ອຄູ່ຮັກ ຄ້າຍຄືກັບພໍ່ແມ່ເສຍສະຫຼະເພື່ອລູກ. ຄົນຮັກອາດຈະເສຍສະຫຼະຄວາມສຸກສ່ວນຕົວເພື່ອອະນາຄົດຂອງຄູ່ຮັກ. ຄວາມບໍ່ສົມດຸນໃນຄວາມສຳພັນ. ຝ່າຍໜຶ່ງອາດຈະໃຫ້ຫຼາຍກວ່າທີ່ໄດ້ຮັບ, ຄ້າຍຄືກັບພໍ່ແມ່ທີ່ໃຫ້ທຸກຢ່າງແກ່ລູກ. ການລົງທຶນໃນອະນາຄົດ. ຄູ່ຮັກອາດຈະເສຍສະຫຼະໃນປັດຈຸບັນເພື່ອສ້າງອະນາຄົດທີ່ດີຮ່ວມກັນ. ສາມ, ຜົນກະທົບຕໍ່ສັງຄົມ. ສ້າງຄວາມກົດດັນໃຫ້ກັບຄົນຮຸ່ນໃໝ່ທີ່ຕ້ອງປະສົບຜົນສຳເລັດເພື່ອຕອບແທນການເສຍສະຫຼະຂອງພໍ່ແມ່ ຫຼື ຄູ່ຮັກ. ອາດນຳໄປສູ່ການແຍກຊັ້ນທາງສັງຄົມທີ່ເພີ່ມຂຶ້ນລະຫວ່າງຜູ້ທີ່ມີໂອກາດ ແລະ ບໍ່ມີໂອກາດ. ສີ່, ຄຸນຄ່າທາງວັດທະນະທຳ. ສະທ້ອນໃຫ້ເຫັນຄຸນຄ່າຂອງການເສຍສະຫຼະເພື່ອຄົນທີ່ເຮົາຮັກ, ບໍ່ວ່າຈະເປັນໃນຄອບຄົວ ຫຼື ຄວາມສຳພັນ. ອາດຈະສະທ້ອນໃຫ້ເຫັນຄວາມຄາດຫວັງທາງສັງຄົມວ່າ ຄວາມຮັກຕ້ອງມາພ້ອມກັບການເສຍສະຫຼະ. ຄຳສຸພາສິດນີ້ສາມາດນຳມາປຽບທຽບກັບຫຼາຍແງ່ມຸມຂອງຊີວິດ, ລວມທັງການເມືອງ ແລະ ຄວາມສຳພັນ, ໂດຍສະທ້ອນໃຫ້ເຫັນເຖິງຄວາມບໍ່ສົມດຸນລະຫວ່າງການເສຍສະຫຼະ ແລະ ຄວາມຫວັງສຳລັບອະນາຄົດທີ່ດີກວ່າ.